ໄດ້ລະ. ພໍ່ກໍເຖົ້າ ແມ່ກໍເຖົ້າ. ພໍ່ກໍເຖົ້າ ແມ່ກໍເຖົ້າ. ສະບາຍດີ. ທຸກຄົນ ນີ້ກໍຄືບັນຍາກາດຢູ່ທີ່ບ້ານ ບ້ານຫຍັງນະກໍ? ສະແຫຼງ. ບ້ານສະແຫຼງເນາະ ເມືອງນອງ ແຂວງສະຫວັນນະເຂດເຮົາ. ອັນນີ້ກໍຄືບັນຍາກາດໃນບ້ານ. ສະບາຍດີ ບ້ານຊວນ. ສານຕິບເຂົ້າຫວາ? ສານຫຍັງ ຕິບເຂົ້າ? ສານຕິບເຂົ້າ. ໂອ້ ອັນນີ້ຕອກນີ້ງາມເດ້ເນາະ. ບ້ານເຮົາມີແຕ່ເທົ່ານີ້ແມ່ນບໍ່? ມີແຕ່ເທົ່ານີ້ຕິ? ມີຈັກຫຼັງຄານີ້? ປະມານຈັກຫຼັງຄາ? 42 ຫຼັງຄາເຮືອນ. ໂອ້ ເບິ່ງຄືວ່າເທົ່ານີ້ນີ້ຄືວ່າຮອດ 40 ຊັ້ນ. ຕຳເຂົ້າແລ້ວລະຫວາ? ແລ້ວລະ. ບ່ອນຕຳເຂົ້າ ອາເຈາະ ອາເຈາະ ອາເຈາະຢູ່ເຮືອນ. ບັນຍາກາດບ້ານໆເຮົາ ຕົ້ມໜໍ່ໄດ້ຢູ່ພຸ້ນ ຕົ້ມໜໍ່ອີກແລ້ວນະ ມີຕົ້ມໜໍ່ ເຈີຕົ້ມໜໍ່ຕະຫຼອດ. ທີນີ້ຊົນເຜົ່າມັງກອງເຂົາເຈົ້າຊິເຮັດຫູກເນາະ ຕຳຫູກ. ອັນນັ້ນເຮັດຫຍັງ? ຕັດຫູກຫວາ? ຕັດຫູກຊິເຮັດແລ້ວລະ ເຮັດຊິແລ້ວລະ. ບັນຍາກາດບ້ານໆເພິ່ນເນາະທຸກຄົນ. ເອົາ ຕາມມາເລື້ອຍໆ ເອົາ. ບັນຍາກາດບ້ານ. ເລາະໄປທາງນີ້ກັນເດີ. ບັນຍາກາດບ້ານສະແຫຼງ ເມືອງນອງ. ບ້ານນີ້ກໍໜ້າຈະເປັນບ້ານຂອງຊົນເຜົ່າມັງກອງ. ບ້ານຊວນ ບ້ານຊວນ. ອາຍລະ ບ້ານຊວນນີ້ ຮະ ຢູ່ຫວາ? ຢູ່ຫວາ? ດຽວເບິ່ງເຮືອນ ບາງທີເອົາຜ້າຫົ່ມມາໃຫ້ຫວາ? ຢູ່ນຳກັນຈັກຄົນນີ້? ຢູ່ນຳກັນຈັກຄົນ? ຢູ່ຈັກຄົນ? ແມ່ຢູ່ນຳໃຜ? ດຽວລອງເບິ່ງ ສອງເຖົ້າ ຂຶ້ນ ພໍ່ລະເຖົ້າ ແມ່ລະເຖົ້າ. ບ້ານຊວນ ບ້ານຊວນ ມັນຕ້ອງມີຫຍັງເດ້. ແຕ່ເອົາຜ້າຫົ່ມບໍ່? ເອົາຜ້າຫົ່ມກັບໄອ້ເກືອ. ມີ ເອົາຜ້າຫົ່ມ ເອົາຜ້າຫົ່ມ ເອົາເກືອກັບເອົາໝີ່. ແລະ ຢູ່ກັນຈັກຄົນ? ນີ້ ຍັງສອງຄົນ. ບໍ່ມີລູກ. ບໍ່ມີລູກ. ເອີ. ອໍ ນີ້ຄືເຮືອນເພິ່ນ. ພໍ່ກໍເຖົ້າ ແມ່ກໍເຖົ້າ. ພໍ່ກໍເຖົ້າ ແມ່ກໍເຖົ້າ. ເອີ. ຄືກັນສອງຄົນ. ມີກະຕິບເຂົ້າຫຼາຍເດ້ນະ ສານກະຕິບເຂົ້າຫວາ? ຫຼາຍ. ດຽວເອົາເກືອມາໃຫ້ ເອົາເຄື່ອງມາໃຫ້. ໄປຕັກນ້ຳຫວາ? ຕົ້ມຫຍັງຫັ້ນນະ? ຕົ້ມນ້ຳ. ຕົ້ມນ້ຳກິນ? ເອີ. ບໍ່ມີຫຍັງມາຕ້ອນໄດ້ ເອົາຜ້າຫົ່ມ ຜ້າຫົ່ມ. ອັນນີ້ເກືອກັບມາມ່າ. ເອີ. ນີ້ນະ ເພິ່ນບໍ່ມີລູກບໍ? ເພິ່ນບໍ່ມີລູກບໍ? ຢູ່ສອງຄົນ ສອງເຖົ້າເນາະ. ສອງເຖົ້າ. ຢູ່ພຸ້ນກຳລັງກິນເຂົ້ານະ ພຸ້ນເຮືອນພຸ້ນນະ. ຍ່າງເປັນສາຍມາເລີຍ. ກໍຄືບັນຍາກາດຢູ່ທີ່ບ້ານສະແຫຼງ ເມືອງນອງ ແຂວງສະຫວັນນະເຂດເຮົານະທຸກຄົນ. ບ້ານເຮືອນໃຫຍ່ໆ ພໍຢູ່ພໍກິນກໍມີຫຼາຍເນາະ, ຍັງມີບາງຫຼັງທີ່ຍັງຂາດເຂີນຢູ່. ບັນຍາກາດບ້ານ. ສຳບາຍດີ. ຟັດເຂົ້າ. ວ່າຕົ້ນເຂົ້າງາມ. ກະຍັງງາມເດ້ ກະຍັງງາມນີ້. ອັນນີ້ເປັນຕູບໄກ່ເພິ່ນວ່າ ຕູບໄກ່ເພິ່ນ. ບັນຍາກາດມັນງາມໆ ບັນຍາກາດແບບເຮົາບໍ່ຄ່ອຍເຫັນນະ ມີຕົ້ນພ້າວ ມີຫຍັງທີ່ແບບດັ້ງເດີມໄດ້ຢູ່ແຖວນີ້. ຖ່າຍເອົາກ່ອນ ແຍກກັນ. ແມ່ພໍ່ ຂ້າໄດ້ພໍ່ເນາະ ເຈົ້າແມ່. ສຳບາຍດີ. ຕຳເຂົ້າ. ແລ້ວລະບໍ່ຕົວນີ້? ແລ້ວລະບໍ່ຕົວນີ້? ນີ້ລະ ອັນນີ້ເຂົ້ານີ້ລະ. ຂະໜົມກິນຍາກນະ ພີ່ໄດ້ໃຊ້ໂອນຂະໜົມໄດ້. ເມື່ອຍຕຳເຂົ້າຢາກກິນຂະໜົມ. ບັນຍາກາດການຕຳເຂົ້າຢູ່ທີ່ບ້ານສະແຫຼງເນາະ ບ້ານສະແຫຼງເນາະ. ບ້ານສະແຫຼງ ບ້ານສະແຫຼງ ຈັບໄວ້ນະ. ໄດ້ລະ ເອົາເຊື່ອງໄວ້ກ່ອນນີ້ ໄດ້ ໄດ້ ແມ່ເອາະ ແມ່ໄວ້ ເອີຍ ອັນເອາະ ເຮົາຢາ ນີ້ຜູ້ເດັກນ້ອຍນີ້ ໄປ ໄປຢູ່ນຳ ຢາກກິນຂະໜົມລາວ ໄປ. ໂອ້ ມັນຊິເຂົ້າໄປນີ້. ໂອ້ ມາບໍ່ທັນ ມາບໍ່ທັນ ເບິດແລ້ວ. ໄປແລ້ວ ບາຍບາຍ.